ສະບາຍດີທຸກຄົນ, ມື້ນີ້ມາຢູ່ກັບຊ່ອງນ້ອງປຸບປີ້ສາວນ້ອຍບ້ານນາຄືເກົ່າເດີທຸກຄົນ. ມື້ນີ້ນ້ອງປຸບປີ້ຈະພາທຸກຄົນມາອັບເດດສວນທີ່ວ່ານ້ອງປຸບປີ້ເຮັດສວນເນາະ. ມື້ນີ້ຄົບອາທິດໜຶ່ງບໍ? ຄົບເປັນໜຶ່ງອາທິດແມ່ນບໍ? ດຽວນ້ອງປຸບປີ້ຈະພາທຸກຄົນມາເບິ່ງວ່າພາຍໃນໜຶ່ງອາທິດຫັ້ນ ຜັກຂອງເຮົາຫັ້ນນະ ມັນຈະໃຫຍ່ສ່ຳໃດລະ ຫຼືວ່າມັນຈະຂຶ້ນບໍ່ ຫຼືວ່າບໍ່ຂຶ້ນເນາະ. ດຽວມື້ນີ້ນ້ອງປຸບປີ້ຈະພາທຸກຄົນໄປເບິ່ງເນາະ. ດຽວເຮົາໄປເບິ່ງວ່າຕົ້ນໄມ້ຂອງເຮົາເປັນຈັ່ງໃດ ລະກະຊິພາທຸກຄົນໄປຫົດຕົ້ນໄມ້ເດ້ເນາະ, ຫົດນ້ຳຕອນກາງຄືນນີ້ເນາະ. ເພາະວ່າຖ້າຫາກວ່າເຮົາບໍ່ທັນຫົດຕອນກາງເວັນ ດຽວເຮົາຫົດຕອນກາງຄືນກໍໄດ້ເນາະທຸກຄົນ. ດຽວເຮົາພາທຸກຄົນໄປເບິ່ງກັນເລີຍ. ກໍຊິເປີດນ້ຳໃຫ້ມັນເຕັມ ແລ້ວເຮົາກໍຊິເອົາໄປຫົດ. ອັນນີ້ແມ່ນນ້ອງປຸບປີ້ເປີດໄວ້ແລ້ວ ເຕັມແລ້ວເດີ ນີ້ເດີ. ນີ້ ມະລະກໍ ຫຼືວ່າໝາກຫຸ່ງເນາະທຸກຄົນ. ແຕ່ວ່າມັນຂຶ້ນເອງເນາະທຸກຄົນ. ອັນນີ້ນະ ຄັນປູກພັດວ່າບໍ່ໝາກເນາະ. ເບິ່ງແມ ຄັນແມ່ນຂຶ້ນເອງແລ້ວເພິ່ນກໍໝາກ. ອັນນີ້ຫາ ຊິສຸກແລ້ວເດ້ນີ້ນະທຸກຄົນ. ສອງໜ່ວຍນີ້ຊິສຸກລະ. ອັນນີ້ນີ້ຍັງເທື່ອ. ໄປຫົດຕົ້ນໄມ້ທຸກຄົນ. ເບິ່ງຫັ້ນນະທຸກຄົນ. ໂອ້ຍ ມັນຊິໜີແລ້ວ ມັນຊິໜີແລ້ວ. ນ້ອງຈິໂກະ ຈິປອມບໍ? ຈິປອມແຫຼະ. ອັນນີ້ມັນເປັນເບ້ຍໄມ້ທີ່ວ່າເຮົາກ້າໄວ້ຂາຍເນາະທຸກຄົນເນາະ. ຈະມີເບ້ຍໝາກນາວ ໝາກສີດາເນາະ ຫຼືວ່າໝາກລະມຸດ ອີ່ຫຍັງຕ່າງໆເນາະ ເຮົາກໍເອົາໄວ້ຂາຍເນາະທຸກຄົນ. ອັນນີ້ ທາງນີ້ຫາກະເລີ່ມອັນນັ້ນ ແຕ່ວ່າທາງນັ້ນງາມເນາະທຸກຄົນ. ເຮົາກ້າໄວ້ເດ້. ນີ້ ມາ ດຽວເຮົາໄປເບິ່ງສວນຜັກເຮົາຕໍ່. ນີ້ທຸກຄົນ ເຮົາກໍມາຫົດສວນເນາະ. ອັນນີ້ເປັນຖ່າຍມຸມໄກເນາະ. ນ້ອງປຸບປີ້ກໍຄິດວ່າເຫັນເບິດໂຕ ມັນບໍ່ເຫັນເບິດໂຕ ໄດ້ແຕ່ເຄິ່ງດຽວເນາະທຸກຄົນເນາະ. ດຽວນ້ອງປຸບປີ້ຈະພາທຸກຄົນເຂົ້າໄປເບິ່ງໃກ້ໆເດີ. ນີ້ ຍ່າງມາຈັບເອົາກ້ອງແລ້ວທຸກຄົນ. ນີ້ ອັນນີ້ແມ່ນຜັກທີ່ວ່າເຮົາປູກໄວ້ເນາະ. ຜັກທີ່ເຮົາປູກປະມານ 6 ເຖິງ 7 ວັນເນາະທຸກຄົນເນາະ. ນ້ອງປຸບປີ້ກໍເອົາກ້ອງມາໄວ້ຄືເກົ່າ. ເຮົາແບບວ່າຖ່າຍຄົນດຽວມັນກໍຊິຍາກແດ່ໜ້ອຍໜຶ່ງເນາະທຸກຄົນເນາະ. ອັນນີ້ນ້ອງປຸບປີ້ກໍເອົາໄປຫົດຕໍ່ໃຫ້ມັນແລ້ວເນາະທຸກຄົນ. ເພາະວ່າເຮົາຕ້ອງຫົດແບບບົວໜຶ່ງຕໍ່ອັນໜຶ່ງ ມັນບໍ່ເຫັນນະທຸກຄົນ. ນ້ອງປຸບປີ້ຄືວ່າໄດ້ເບິດໂຕເດ້ຫັ້ນ. ນີ້ທຸກຄົນ ພາຍໃນໜຶ່ງອາທິດ ຜັກບົ້ງຂອງເຮົາກໍຊິໄດ້ປະມານນີ້ເນາະ. ຮອດຢູ່ບໍ່ອາທິດນີ້ຮະ ຫຼື 6 ວັນບໍ? ນີ້ ໂຕນີ້ ໂຕເປັນແຖວຫັ້ນເດີ ຈື່ໄດ້ບໍ່? ທີ່ນ້ອງປຸບປີ້ເຮັດເປັນແຖວພຸ້ນ. ອາດຈະມືລັ່ນເນາະທຸກຄົນ ເພາະວ່າໂຕນີ້ຫຼາຍໆ ແຕ່ໂຕນີ້ຫັ້ນໜ້ອຍດຽວ. ດຽວໄປເບິ່ງຜັກຫອມກັນຕໍ່ເນາະທຸກຄົນ ວ່າສ່ຳໃດລະ. ນີ້ຜັກຫອມ ວ້າວ ຜັກຫອມນີ້ປູກງ່າຍເນາະທຸກຄົນເນາະ. ນີ້ ປາດຕິໂທ ຫາກະຈັກມື້ໜຶ່ງໄດ້ສ່ຳນີ້ນີ້ ປາ ງາມແລ້ວເດ້ນະ. ອັນນີ້ ໂຕນີ້ນີ້ຂຶ້ນຊ້າກ່ອນໝູ່ເນາະທຸກຄົນເນາະ. ນີ້ ອັນນີ້ແມ່ນຫອມປ້ອມເນາະ. ອັນນີ້ຄືຂຶ້ນໜ້ອຍແທ້ ຊິບໍ່ໄດ້ບານໃໝ່ບໍ່? ຕາຍ ມັນບໍ່ຂຶ້ນເນາະທຸກຄົນ. ດຽວໄປເບິ່ງຜັກອັນອື່ນເນາະ. ນີ້ ອັນທີ່ເຮົາຫົດມື້ກີ້ນີ້ແຫຼະ. ອັນນີ້ຈະເປັນຜັກກາດຊອມບໍ? ໄປເບິ່ງໂຕຕໍ່ໄປ. ໂຕນີ້ແມ່ນໂຕແກ່ນສີຟ້າເດີທຸກຄົນເດີ. ນີ້ ປາດ ຂະໜາດວ່າໜ້ອຍດຽວ ຂຶ້ນຫຼາຍອີ່ຫຼີທຸກຄົນ. ຕາຍ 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 ຕາຍ. ອັນນີ້ແມ່ນເປັນຜັກຄະນ້າບໍ? ໂອ້ ບໍ່ແມ່ນ ໂຕນີ້ຜັກກາດດອກເນາະ. ໂຕມື້ກີ້ນີ້ຜັກຄະນ້າເດີທຸກຄົນ. ຂໍໂທດເດີ ເວົ້າຜິດເດີທຸກຄົນເດີ. ດຽວນ້ອງປຸບປີ້ກໍຊິພາທຸກຄົນມາເບິ່ງສວນປະມານນີ້. ອັນນີ້ແມ່ນສວນຂອງເຮົາເນາະ. ຈະເປັນລັກສະນະນີ້ທຸກຄົນ. ອັນນີ້ແມ່ນຍາມກາງຄືນທຸກຄົນ. ກໍຊິປະມານນີ້ທຸກຄົນເນາະ. ອັນນີ້ມັນດອກລະ ເຮົາຊິໄດ້ທຳການຕັດເນາະ ເພາະວ່າບໍ່ໃຫ້ມັນມີອັນນີ້ນະທຸກຄົນ ໃຫ້ມັນມີແຕ່ໃບເດີ ເພາະວ່າຕົ້ນໄມ້ທີ່ວ່າເຮົາກິນໃບເນາະ ເຮົາຈະຕ້ອງໄດ້ຕັດດອກ ສ່ວນຕົ້ນໄມ້ທີ່ເຮົາກິນໝາກຫັ້ນແມ່ນເຮົາຈະໄດ້ລິໃບອອກເນາະທຸກຄົນເນາະ. ນີ້ເລີ່ມແກ່ແລ້ວເນາະ ປາປີ້ກໍຊິໄດ້ມາຕັດອັນນີ້ອອກເນາະທຸກຄົນເນາະ. ດຽວເບິ່ງໆແດ່ ຄືໜ້ອຍແທ້ໂຕນີ້ຫັ້ນ ຄືບໍ່ເຜື່ອໂຕມື້ກີ້ນີ້ເລີຍເນາະທຸກຄົນເນາະ. ມາທຸກຄົນ ມາຕັດແຕ່ງກັນ ແຕ່ງອອກ ເອົາດອກມັນອອກເດີທຸກຄົນ ເພາະວ່າເຮົາຈະບໍ່ໃຫ້ມັນມີດອກເລີຍເນາະ ບໍ່ໃຫ້ມັນມີຈັກອັນເລີຍ. ບໍ່ຕ້ອງເສຍດາຍເດີທຸກຄົນເດີ ຕັດອອກເລີຍ. ເຮັດຕາມນ້ອງປາປີ້ນີ້ ໄດ້ເກັບກິນຕະຫຼອດເລີຍເນາະ. ມັນຈະແບບວ່າ ນີ້ ໃຫ້ມັນເປັນແບບນີ້ ເພາະວ່າຫຍັງ? ເພາະວ່າເວລາທີ່ເຮົາປ່ອຍໃຫ້ມັນເປັນດອກຫັ້ນນະທຸກຄົນ ອັນນີ້ເຮົາສາມາດຖິ້ມໄດ້ເລີຍ ເປັນດອກຫັ້ນນະ ເຮົາກໍຈະສຸດແຕ່ສ່ຳນັ້ນ ແຕ່ຖ້າເຮົາຕັດມັນ ມັນຊິປົ່ງຂຶ້ນມາເລື້ອຍໆ. ນີ້ ອັນນີ້ມັນຖິ້ມແລ້ວນີ້ນະ. ນີ້ມັນມີໂຕນີ້ອີກໄດ໋ທຸກຄົນ ເຮົາກໍຊິມາຕັດຄືກັນ. ຕັດໄປເລີຍທຸກຄົນ ບໍ່ຕ້ອງເສຍດາຍເລີຍທຸກຄົນ ຈັ່ງໃດມັນກໍຂຶ້ນມາອີກຄືເກົ່າລະ ຕັດໂລດ. ຕ້ອງໃຫ້ມັນຊິບໍ່ຂຶ້ນເນາະທຸກຄົນເນາະ ມັນຫາກຂຶ້ນເອງ ມັນຫາກໄດ້ເອງ. ແລ້ວທຸກຄົນ ອັນນີ້ແມ່ນທີ່ເຮົາຕັດເນາະ ເຮົາສາມາດຖິ້ມ ຫຼືວ່າເຮັດຈັ່ງໃດກໍໄດ້. ອັນນີ້ໄປປູກໄດ້ເລີຍເດ້ນີ້ນະທຸກຄົນ. ນີ້ມັນເປັນອັນສີແບບດຳໆ ຕະໝູນີ້ບໍ່ເນາະ. ແລະນີ້ກໍຈະເປັນໜ້າຕາທີ່ເຮົາຕັດແລ້ວເນາະ ສວຍງາມບໍ່ທຸກຄົນ? ນີ້ ໂຕນີ້ ອຸ້ຍ ລືມລິໃບມັນອອກ ໃບໂຕມັນດຳໆນະອອກ. ໂອ້ຍ ແລ້ວເນາະທຸກຄົນ ຄລິບນີ້ເຮົາກະຊິຈົບສ່ຳນີ້ເນາະທຸກຄົນ. ມັນກະບໍ່ມີຫຍັງຫຼາຍ ມາອັບເດດສວນໃຫ້ເບິ່ງຊື່ໆເນາະ ວ່າສວນຫັ້ນນະເປັນຈັ່ງໃດແດ່ລະເນາະ. ອັນນີ້ນ້ອງປັບປີ້ຂໍໂຕໄປອາບນ້ຳກ່ອນເດີທຸກຄົນ ເພາະວ່າຫາກະມາບ້ານສວນເນາະ ເພາະວ່າຫາກະປິດຮ້ານເນາະທຸກຄົນເນາະ. ບາຍບາຍ ເຈີກັນໃໝ່ຄລິບໜ້າທຸກຄົນ. ຝາກກົດໄລກົດແຊໃຫ້ແດ່ເດີ. ບາຍບາຍ ຢ່າລືມຄອມເມັນນະ.